ບອກວ່າ ນ້ອງພັນເອີຍ ໄປຖ່າຍຄລິບກັບນ້ອງພອນເດີ ທາງລຸງເພິ່ນນັ້ນຊິຖາມເລື່ອງລົດເລື່ອງລາງ ທາງນ້ອງເພິ່ນເຮັດຫັ້ນເດ້ ແລ້ວກໍທາງນ້ອງພັນເພິ່ນແປງ ແລ້ວກະທາງລຸງເພິ່ນມີອ້າຍຜູ້ໜຶ່ງຝາກເງິນໃຫ້ຄ່ານ້ອງພັນແປງລົດຫັ້ນ ແລ້ວກະຊິຖ່າຍຄລິບຮ່ວມເຂົ້າກັນ ທາງລຸງເພິ່ນວ່າ ຄືເລີຍໄປບອກ ລາວໃຫ້ແຕ່ຄືໄປບອກແລ້ວ ລາວບໍ່ຢາກເຂົ້າກ້ອງລຸງຫັ້ນ FC ດ່າລາວຫຼາຍ ລາວກໍໄຫ້ ບໍ່ຢາກເຂົ້າ ແຕ່ທາງນ້ອງຂ້ອຍບອກວ່າເຂົ້າໂລດ ວ່າເຂົ້າໄປຂໍໂທດທາງພໍ່ແມ່ພີ່ນ້ອງ ແລະ FC ໝົດທຸກຄົນ ແລ້ວກໍຖ້ານ້ອງເຮັດຜິດເອື້ອຍພອນ ກໍໃຫ້ເຈົ້າຂໍໂທດເອື້ອຍພອນພ້ອມ ຈັ່ງຊີ້ ບໍ່ ລາວວ່າ ບໍ່ໄປພຸ້ນ ໃຫ້ທາງລຸງເພິ່ນມາຖ່າຍຢູ່ພີ້ໂລດ ລາວວ່າ. ແລ້ວທາງນ້ອງກໍໄປບອກລຸງວ່າ ລຸງເອີຍ ນ້ອງພັນຢູ່ເຮືອນ ໄປຖ່າຍ. ທາງລຸງເພິ່ນຂັບລົດໄປຮອດພຸ້ນ ແຕ່ທາງນ້ອງຍ່າງເອົາສອງຄົນເນາະ ໄປຍິນທາງນ້ອງເພິ່ນໄຫ້ ໄຫ້ຕຶກໆຕາຢູ່ຫ້ອງຫັ້ນ. ທາງນ້ອງຂ້ອຍເອີ້ນລົງມາແມ່ ວ່າທາງລຸງເພິ່ນມາແລ້ວເດ້ ທາງລຸງເພິ່ນມາຖ່າຍຄລິບ. ເອີ ອີຫຼ້າ ແມ່ນໆ ນີ້ບໍ່ຢ້ານບາດນີ້ ຢ້ານຂະໜົມບໍ່ລູກ? ອາຮະ ມາ ຂອບໃຈເນາະພໍ່ແມ່ ບໍ່ຢ້ານ ບໍ່ຢ້ານກັນເບິດເທົ່ານີ້ ຂອບໃຈເດີ ຂອບໃຈເດີ. ເອີ ເອົາໄປເສີຍບາດນີ້ ໂອ້ຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນຄ່ຳມືດຕື່ນຕາເນາະ. ເອົ້າ ຫຼັງຈາກທີ່ບໍລີໄປຢ້ຽມນາງພັນ ແລ້ວກໍຊິມາຢ້ຽມນາງພອນ ພອນຄຳ ລາພອນ ບາດນີ້ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວເພິ່ນກ່ອນ ບໍ່ໄດ້ມາກໍເປັນເວລາປ້າດົນນານເນາະພີ່ນ້ອງເນາະ ເດືອນປາຍ 2 ເດືອນນັ້ນແຫຼະ ມາຢ້ຽມຢາມຖາມຂ່າວເພິ່ນກ່ອນ. ມາກີ້ນີ້ບໍ່ເຫັນ ເຫັນແຕ່ຊ່າງລາວກັບແມ່ລາວ ເພິ່ນຫາກໍມາແຕ່ດຸດນາບໍ່ ຫຼືຈັ່ງໃດນີ້ແຫຼະເນາະ ມາຖາມຂ່າວຖາມຂ່າວເພິ່ນກ່ອນພີ່ນ້ອງເອີຍ. ຈະມາຢູ່ສອງສາວຍັງຄືເກົ່າເນາະ ແມ່ນລຸງທຸງນັ່ງຢູ່ ບໍ່ທັນ. ສະບາຍດີ ສະບາຍດີ. ເປັນແນວໃດ? ຢູ່ດີມີແຮງ. ອັນນີ້ ໜີບໄມນີ້ ເຮັດມາກະຕຸນ ເຈາະມັນແນ່ ຍາດກັນບາດ ບໍ່ແມ່ນຍາດກັນດອກ ໜິ່ງກັນ ໜິ່ງກັນ ໜິ່ງ. ກິນເຂົ້າແລງແລ້ວບໍ່? ໂດຍ. ມັນຄືຊິຊົນໆຫົວເນາະ. ຢາກຂຶ້ນເຮືອນບໍ່? ຂຶ້ນເຮືອນໄດ້ບໍ່? ຂໍອະນຸຍາດເດີ ຂຶ້ນເຮືອນຂຶ້ນຊານເດີ. ບໍ່ໄດ້ມາແຕ່ດົນລະ ຢູ່ນີ້ແຫຼະ ນັ່ງຢູ່ນີ້ ນັ່ງຢູ່ນີ້ແຫຼະ. ໂອເຄ ມີຫຍັງເບິ່ງ ບໍ່ໄດ້ມາແຕ່ດົນແຕ່ນານແລ້ວເດ້ ເຮົາກໍໄດ້. ເປັນອັນມື້ໃດຕັ້ງຮ້ານຄ້າເຈົ້າລະ? ຍັງບໍ່ທັນຫາມື້ເທື່ອ. ຕ້ອງມີມື້ມີຍາມອີກຄັ້ງນີ້ບໍ່? ບໍ່ຮູ້. ບໍ່ ຮ້ານຄ້ານີ້ມັນແນວໃດກໍໄດ້ຕິເນາະ. ຂ້ອຍອັນນີ້ກໍເວົ້າຢູ່ ມັນແຊກອີກແລ້ວ. ເຈົ້າ ໄປພຸ້ນກັນເດີ. ໄປຊະ ຂອບໃຈ. ແຕ່ວ່າໃຫ້ຄັກກະເອົາເລີກເອົາໄຊນັ້ນແຫຼະ ມັນຈັ່ງຄັກເນາະ ເອົາມື້ເອົາຍາມ. ສະຫຼຸບເຈົ້າຊິຂາຍຫຍັງນັ້ນລະ? ຂາຍນ້ຳປັ່ນ ຂະໜົມ ຖ້າມີງົບກໍຂາຍຂະໜົມໜ້ອຍກໍໄດ້. ອ້າຍວ່າຈັ່ງໃດນະເມື່ອກີ້ນີ້? ບໍ່ ເລີ່ມຕົ້ນເຈົ້າຊິຂາຍນ້ຳປັ່ນຊັ້ນບໍ່? ໂດຍ. ຂາຍຂະໜົມປະມານນີ້. ຄັນວ່າມີເງິນພໍພຽງພໍຊິຂາຍຫຍັງນີ້? ຂາຍທຸກຢ່າງ. ໂດຍ. ແຕ່ວ່າອ້າຍວ່ານ້ຳປັ່ນມັນໜາວ ມີຄົນຊື້ນຳເຈົ້າບໍ່? ຖ້າອາກາດຮ້ອນກ່ອນ. ເອົາ ກໍລອງເບິ່ງເນາະ. ຄົນທ່ຽວຫຼາຍຢູ່ບໍ່? ກໍຄືເຫັນນີ້ແຫຼະຕິ. ໂດຍ. ສ່ວນຫຼາຍມີແຕ່ເດັກນ້ອຍຊື້. ກໍໄດ້ຢູ່ດອກ ລອງເບິ່ງເນາະ. ຮູ້ແລ້ວບໍ່? ປັ່ນເປັນແລ້ວບໍ່ລະ? ໂດຍ. ໄປຮຽນມາແຕ່ໃສ? ທາງພະອາຈານເພິ່ນບອກ. ເພິ່ນໂທມາບອກ? ເພິ່ນມາຢ້ຽມເດ້ ຢູ່ພະລານພຸ້ນ. ໂອ້ ມາແຕ່ໄທບໍ? ໂດຍ. ເຄື່ອງປັ່ນກໍຈະຊື້ມາໃຫ້ຄົບເລີຍ ເຄື່ອງປັ່ນ ແລ້ວກໍ ໄປຢູ່ພີ້ເລີຍ. ຮະ? ເພິ່ນຊື້ເຄື່ອງປັ່ນຄືຫຍັງມາໃຫ້ຄັກແນ່? ໂດຍ ແລ້ວກໍມີຖັງນ້ຳກ້ອນ ທາງອາຈານເພິ່ນມາຕອນນັ້ນເດ້. ໂອ້ ມັນມີຢູ່ຈັກປັ່ນນ້ຳແຂງໃສ ກັບປັ່ນນ້ຳປັ່ນ ມີສາມເຄື່ອງ ນ້ຳປັ່ນຈັກປັ່ນນ້ອຍປັ່ນໃຫຍ່ເດ້. ເຈົ້າເປັນແຕ່ວິທີປັ່ນນີ້ຊື່ບໍ່? ແຕ່ບັດປຸງບັດຫຍັງໃຫ້ມັນແຊບຫັ້ນນະ ລົດຊາດມັນຫັ້ນນະ ລົດຊາດກະ ກະເອົາ. ໂດຍ ໄປຖາມທາງເຈົ້າຂອງຮ້ານ ຜູ້ໃດຂາຍນ້ຳປັ່ນ ນ້ອງກໍຖາມ ຖາມໄປເບິດ. ໂດຍ ເກີດຖືກຮ້ານເຂົາຫວງສູດໄດ້ບັດນີ້ ເຂົາບອກຢູ່ບໍ່? ບາງຄົນເຂົາເຈົ້າກໍຈະບອກຊັດເຈນຢູ່. ເຂົາເຈົ້າກໍຖາມລາຄາວ່າເຮົາຈະຂາຍຈອກເທົ່າໃດ. ຄືອ້າຍຂາຍເຄື່ອງແຕ່ກີ້ຢູ່ໄທ ຂາຍລູກຊີ້ນ ເຂົາມາຖາມສູດນ້ຳຈິ້ມນະ ເຮົາກໍຢາກຫວງໆເດ້ ແຕ່ກໍແລ້ວແຕ່ຄົນດອກ ຄວາມໝາຍວ່າມັນຢາກຫວງສູດກັນຫັ້ນນະ. ຄັນຄົນເຈີຄົນໃຈດີກໍດີໄປ. ກໍລອງເບິ່ງເນາະ ຂາຍ ຈະມີຢູ່ຮ້ານເອື້ອຍຜູ້ໜຶ່ງ ລາວບອກນ້ອງຊັດເຈນເດ້. ບອກວ່າອັນນີ້ໃສ່ຕົວນີ້ ໃສ່ຕົວນີ້ ໃສ່ຕົວນີ້. ໂດຍ. ໂອ້ຍ ເປັນໄອພີ່ນ້ອງ. ຮ້ານນີ້ນຳກັນສອງຄົນບໍ່ ຫຼືວ່າເຈົ້າຜູ້ດຽວ? ຄືບໍ່ຮູ້ ໜ້າຈະສອງຄົນເດ້. ບໍ່ນະ ບໍ່ ໄປຜູ້ດຽວ. ຜູ້ດຽວເຈົ້ານີ້. ໂດຍ. ເຈົ້າຊິເຮັດຫຍັງບັດນີ້? ຄືຍັງບໍ່ຮູ້ ຄືຍັງບໍ່ຮູ້. ເຈົ້າເປັນຜູ້ໂບກລູກຄ້າ ເປັນນາງກວັກ ຜູ້ບ່າວຫຼໍ່ໆເທ່ໆມາ ດຶງແຂນເຂົ້າມາໂລດ ມາຊື້ນ້ຳປັ່ນຊ່ອຍ. ເອົາ ເຮັດໄດ້ຊະ ໃສ່ຊຸດເຊັກຊີ ເຊັກຊີແລ້ວເຕັ້ນບາດນີ້ ຮ້ອນ. ໂອ້ຍ ພີ່ນ້ອງເອີຍ ໂອເຄເນາະ. ມື້ນີ້ໄປດຸດນາບໍ່? ໄປດຸດນາເຈົ້າ. ໂດຍ ແຕ່ເຊົ້າຫັ້ນໄປສັກຢາລູກນ້ອງນີ້. ເປັນຫຍັງ? ເອົາມາຄົບມື້ແລ້ວເດ້. ໂອ້ ເພິ່ນກໍເລີຍໄປສັກຢາມື້ສຸດທ້າຍ ແລ້ວມາແຕ່ຮ້ານ ພໍດີພໍ້ທາງອ້າຍເພິ່ນ ທາງເພິ່ນກໍຢູ່ເຮັດກິນປາ ກິນເຂົ້າແລ້ວ ແລ້ວກໍອອກນາເລີຍ. ລຸງເຮີມ. ໂດຍ. ເຈົ້າ ເຈົ້າ ກໍເຫັນອັນນັ້ນຢູ່ພີ່ນ້ອງເອີຍ. ແລ້ວອ້າຍຍ້ອນມາຖາມເລື່ອງຮ້ານຄ້ານັ້ນນີ້ ຄົບເບິດແລ້ວບໍ່ ເຄື່ອງຂອງອຸປະກອນນີ້? ອຸປະກອນແບບໃດ? ເອົ້າ ແມ່ນວ່າໄມ້ຕອກຂອກຕາ ສັງກະສອກສັງກະສີຫຍັງນະ ມີເບິດແລ້ວບໍ່? ຍັງ. ອັນທາງອ້າຍເພິ່ນ ໃຜເປັນຄົນເຮັດໃຫ້? ທາງ ບໍ່ຕູນ. ໂດຍ ແຕ່ທາງລຸງເພິ່ນມີງົບປະມານຢູ່ 2 ລ້ານ 3 ລ້ານມານີ້ ທາງລຸງເພິ່ນກໍໜ້າຈະບໍ່ພໍອັນສັງກະສີ. ມັນກໍໃຊ້ບໍ່ໄດ້ຫຼາຍຕິ ສັງກະສີບໍ່ກີ່ແຜ່ນໜຶ່ງຕິ. ແຕ່ວ່າໄມ້ນີ້ຄົບເບິດແລ້ວ ຄືຊິຄົບເບິດແລ້ວຕິ. ໂດຍ. ກອງເຄັ່ງຢູ່. ແລ້ວກໍເງິນລົງທຶນອີກ ຍັງບໍ່ທັນມີບໍ່ຕອນນັ້ນ? ໂດຍ. ໂອເຄ ໂອເຄ ເພາະວ່າ ແຕ່ວ່າເຄື່ອງປັ່ນອີ່ຫຍັງນີ້ຈະມີແລ້ວເນາະ ແຕ່ເຮົາຕ້ອງໄປຫາຊື້ຕົວນັ້ນແຫຼະມາ ເປັນຜົງຊານົມຊາຂຽວຕົວນັ້ນເດ້. ໂດຍ ຍັງ. ໂອວັນຕິນບໍ່ ໂກໂກ້ ຊີ້ນະພີ່ນ້ອງ ມີຊາອີ່ຫຍັງ ນົມເຢັນ ນີ້ກໍຫຼາຍຢ່າງຢູ່ດອກ ເຜືອກ ທີ່ເຂົາຂາຍຫຍັງແຫຼະ ແກນຕາລູບບໍ່ ຄັນວ່ານ້ຳປັ່ນນີ້ກໍໄດ້ ຫຼາຍຢ່າງຢູ່ເນາະ. ໂອເຄ ແລ້ວບໍ່ນາເຈົ້າບັດນີ້? ຕົວນາ ຍັງ. ມື້ໃດ ກະວ່າມື້ໃດແລ້ວ? ຍັງບໍ່ຮູ້ ທາງລຸງເພິ່ນຫາກໍລົງມື້ນີ້ເດ້ ລົງເຮັດມື້ນີ້ ທາງລຸງເຮີມເພິ່ນ. ຈັກຊິໄດ້ ອີກ 2 ມື້ແລ້ວບໍ່? ເຮັດຫຼາຍປານໃດຮະ? ທາງລຸງເພິ່ນວ່າໝົດງົບອັນ 40,000 ເດ້. ປາໂທ້ ໝົດງົບ 40,000 ບາດ ໄຮ່ໜຶ່ງປະມານ 2 ລ້ານ. ເຮັດເບິດເລີຍ? ໂດຍ. ເພິ່ນບໍ່ເຮັດແລ້ວ ຫ້ອງຄົວຫ້ອງນ້ຳເຈົ້ານີ້ ໄປເຮັດນາແທນ. ໂດຍ. ເພາະວ່າເຂົ້ານ້ອງຈະມີຢູ່ນີ້ ນີ້ ປີກາຍປີນີ້ ມັນຫ້າສອບ. ມາຍັງນີ້ ນີ້ ໂອ້ ເຂົ້າ ຍັງສີ່ສອບ ຍັງສີ່ສອບ ກິນແລ້ວ. ອ້າຍລະງົງ ນີ້ ນີ້ ນີ້. ໂດຍ. ໂອ້ ບໍ່ ເພິ່ນເຂົ້າແລ້ວ ຍັງເຫຼືອຢູ່ສີ່ສອບ. ໂດຍ. ເຂົ້າເປືອກອັນນີ້. ໂດຍ. ເຂົ້າເຮັດຈົນໝົດປີໄດ້ເຂົ້າຫ້າສອບ ມັນກໍບໍ່ໄຫວ. ເວົ້າງ່າຍໆແຫຼະ ຈາກເພິ່ນຊິເຮັດເຮືອນຄົວເຮັດຫ້ອງນ້ຳໃຫ້ ແລ້ວເອົາເງິນໄປແປງນາ. ໂດ ຍ ໄປເຮັດນາດີກວ່າ ເຂົ້າມັນຊິໄດ້ງາມ ວ່າຊັ້ນຊະ. ໂດຍ ມັນຊິໄດ້ມີເຂົ້າມີນ້ຳກຸ້ມຄອບຄົວກິນເນາະ. ໂດຍ ກໍໂອເຄຢູ່ພີ່ນ້ອງເອີຍ ກໍເປັນຄວາມຄິດທີ່ຄ່ອນຂ້າງໂອເຄເລີຍແຫຼະ. ແມ່ນຢູ່ ເຮືອນຄົວ ເຮືອນຄົວນີ້ເຮົາເຮັດຢູ່ໃສກໍພໍໄດ້ຢູ່ດອກ ຢ່າມັນ. ຫ້ອງນ້ຳນີ້ກໍຈຳເປັນຢູ່ ໂຕຫ້ອງນ້ຳນີ້ ແຕ່ວ່າກໍຢ່າມັນ ເອົາໂຕເຂົ້າກ່ອນ ກໍຖືກຕ້ອງຢູ່. ແຕ່ວ່າຄັນມັນມີອີ່ຫຼີກໍຫ້ອງນ້ຳນີ້ແຫຼະ ກໍຈຳເປັນເຕີບຢູ່. ບໍ່ຫຼີເຮືອນຄົວນີ້ຢ່າດອກ ເຮັດໂຕເກົ່າກໍໄດ້ເນາະ. ໂດຍ ຂຶ້ນມາເຮັດຢູ່ຫັ້ນກໍໄດ້ດອກ. ໂດຍ ບໍ່ຫຼີຄິດວ່າກໍໜ້າຈະໂອເຄຢູ່ ແຕ່ວ່າໂຕຫ້ອງນ້ຳນີ້ກໍຖ້າພໍມີກໍເຮັດກໍດີ ມັນຈັ່ງເຂົ້າສະບາຍນະ. ໂຕນີ້ກໍ ໂຕນັ້ນອ້າຍກໍເຮັດໝຸ່ນເບິດແລ້ວບໍ່? ອັນຊຸມອ້າຍໄປຕີຝາກະຈາດໃຫ້ນະ ຂອງແມ່ຕູ້ນະ. ໂດຍ ເພແລ້ວ ໄປໝົດ. ໂອ້ຍເນາະ ຄັນມີງົບມີທຶນແດ່ ຫາຊ່າງເພິ່ນກໍ່ຕື່ມຂຶ້ນໃຫ້ກໍໜ້າຊິໂອເຄຢູ່. ບໍ່ຕ້ອງໃຊ້ເສົາໃຊ້ຫຍັງນະ ກໍ່ຂຶ້ນໃຫ້ຊື່ໆ ພື້ນກໍເທແລ້ວເດ້. ກໍຢ່າດອກ ສະແດງວ່ານາເຈົ້າກໍກວ້າງເຕີບເນາະ. ດິນປະມານຈັກເຮັກຕາປາຍ. ມັນ ແຕ່ກ່ອນນະມັນເປັນໂນນ ມັນເປັນປ່າແດ່. ໂດຍ ປ່າແບບ ປ່າໄມ້ນ້ອຍໆ ນ້ອຍໆ ແລ້ວກໍຖາງໃສ່ເຂົ້າທຸກປີ ທຸກປີມັນກໍແຫ້ງ ລົດລອຍຖອຍລົງ ບໍ່ມີເຮັດເຂົ້າບັດນີ້. ແຕ່ວ່າເຮົາເຮັດ ແບບເຮັດບ່ອນເກົ່ານັ້ນເລີຍ ບໍ່ມີບ່ອນດິນກໍຊິ ມັນກໍໄດ້ບໍ່ຫຼາຍເນາະ. ໂດຍ ໂອເຄພີ່ນ້ອງ ປີກາຍນີ້ໄດ້ 10 ສອບ ປີນີ້ໄດ້ຫ້າສອບ. ນ້ອຍກໍບໍ່ກຸ້ມກິນແລ້ວ ເຮັດໝົດປີ ກໍເສຍຫຍ້າແທບຕາຍ ໄດ້ເຂົ້າຫ້າສອບ ມັນກໍບໍ່ໄຫວ. ວ່າແລ້ວແບບນີ້ນີ້ ເຈົ້າມັນເປັນໄຮ່ນາແລ້ວ ເຈົ້າຕ້ອງອັນນີ້ອີກເດ້ນີ້ ມີລົດມີລາງໄຖອີກເດ້ນີ້ ແມ່ນບໍ່? ໂດຍ ຊິສັກຫຼັກຫຼຸມຂຸດເອົາ ມັນກໍຊິບໍ່ໄຫວ. ກໍເຮັດຕາມເຮົາ ກໍຂຸດເອົາຫັ້ນແຫຼະ ມັນບໍ່ມີໄງ. ສັກຫຼັກຫຼຸມເອົາ ນຳເອົາຫັ້ນແຫຼະ ມັນກໍຊິງາມກວ່າເຂົາໄຮ່ຢູ່. ກໍໂອເຄຢູ່ ຊຸມເຈົ້າກັນເນາະ ຢູ່ສະບາຍ ໂດຍ ຢູ່ສະບາຍຢູ່. ອ້ວນຂຶ້ນບໍ່ ຫຼືຈ່ອຍລົງ? ໃຫ້ອ້າຍເວົ້າຊິບໍ່? ອ້າຍເບິ່ງບໍ່ໄດ້ ພໍດີຊຸມເຈົ້າໃສ່ ມັນໃສ່ເສື້ອໃຫຍ່ເດ້. ເອົາຫັ້ນ ແຕ່ກໍຄືວ່າຢາກຈ່ອຍລົງຈັກໜ້ອຍເຈົ້າເນາະ ຄົນນີ້ເນາະ ຕາມອ້າຍເບິ່ງນີ້ເນາະ. ຜູ້ໃດອະ? ຜູ້ນີ້ແຫຼະ ຜູ້ນ້ອງເຈົ້ານີ້. ບໍ່ວ່າດອກ ຈ່ອຍລົງຈັກໜ້ອຍ. ຈັກແຫຼະ ຈັງຫວະ ເຈົ້າກໍຊິຈ່ອຍລົງໜ້ອຍໜຶ່ງ ອ້າຍເບິ່ງ ຊິໂຮບໆລົງໜ້ອຍໜຶ່ງ. ແຕ່ອ້າຍອ້ວນຂຶ້ນນະ. ບໍ່ວ່າດອກ ເ ຈົ້າເນາະ. ຈັງຫວະນີ້ແຫຼະ ຫຼືວ່າມັນເປັນ ຄືເບິ່ງຄືວ່າຊິໂຮບໆລົງຫັ້ນນະ. ຄືຊິ ອ້າຍຫັ້ນອ້ວນຂຶ້ນ. ຊ່ຳເກົ່າ. ອັນ ບໍ່ໄດ້ໄປວຽງໄປຫຍັງລະບໍ່? ບໍ່ໄດ້ໄປເຮັດວຽກເຮັດງານ ໄປເຮັດຫາເງິນຫາທອງແນວໃດຊະເຈົ້າຄຸມື້? ກໍ ຢູ່ໄປນີ້ແຫຼະຕິ. ໂດຍ ມີສ່ຳໃດກໍກິນສ່ຳນັ້ນ ເພາະວ່າຊ່ວງນີ້ກໍນ້ອງເພິ່ນກໍຍັງວົນວຽນຢູ່ກັບທີມງານຢູ່ ມັນກໍຊິໄປໃສກໍບໍ່ໄດ້. ບ່າວລີກໍໄດ້ເບິ່ງ ກໍໄດ້ເຫັນຄລິບຢູ່ ເພາະວ່າຄັນວ່າຊິໄປເປັນຫຼັກເປັນແຫຼ່ງກໍໄປບໍ່ໄດ້ບາດນີ້ ທີມງານກໍຊິຫາ ເພາະວ່າຍັງເຮັດຫັ້ນເຮັດນີ້ໃຫ້ຢູ່ຊີ້ແຫຼະ ແລ້ວກໍ ແລະຄັນຄືຊຸມອ້າຍບໍ່ມາເລີຍ ເພິ່ນເຮັດຫຍັງໃຫ້ແລ້ວ ແລ້ວກໍເຈົ້າຊິໄປໃສຊະ? ໄປຫາກິນນຳຕາມບ້ານຕາມຫຍັງ ຄ້າຂາຍໄປເຈົ້າກໍຕິ. ໂດຍ ຜູ້ນີ້ກໍ ໄປ ມີຫຍັງ ໄປເຮັດງານແລ້ວກໍໄປ. ຖ້າລາວບໍ່ຢາກຂາຍນຳ ລາວຢາກຂາຍນຳກໍຂາຍນຳກໍໄດ້ ແບບມີອີ່ຫຍັງກໍຂາຍ ແບບປີ້ງໄກ່ບໍ່ ຂາຍພ້ອມກັນກໍໄດ້. ແມ່ນ ຖ້າມັນເປັນຮ້ານໃຫຍ່ໂຕແຫຼະ ຄັນຄົນຮູ້ຈັກນີ້ກະ ສົມມຸດວ່າເຈົ້ານີ້ຂາຍນ້ຳປັ່ນ ຂາຍເຝີບໍ່ ແລ້ວຜູ້ນີ້ຂາຍຊາປີ້ງໄກ່ຊະ ກໍເປັນຂອງລາວເອງຊີ້ນະ. ໂດຍ ຂາຍລູກຊີ້ນປີ້ງບໍ່ ກໍໜ້າຊິໂອເຄຢູ່ ບາດນີ້ເບິ່ງ ລູກຊີ້ນກໍໄດ້ຢູ່ໄດ໋ ເດັກນ້ອຍຊື້ກິນໃຫ້ບ້ານນອກເຮົາ ກໍສ່ຳນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດຢູ່ບ້ານເມືອງເຮົາ. ບໍ່ມີຮັດ ໂອ້ຍ ບໍ່ມີຮັດໝູ່ຊິຫຼິ້ນຊິລົມນຳເດີ ມີແຕ່ໝູ່ໄປເຮັດວຽກໝົດແລ້ວ. ໝູ່ຊິຫຼິ້ນຊິລົມນຳ. ແມ່ນ. ອ້າຍວ່າຊິຖາມອັນນີ້ຢູ່ ເພິ່ນຍັງວ່າບໍ່ມີຜູ້ຫຼິ້ນຜູ້ລົມນຳ. ຖາມ ຍັງບໍ່ໄດ້ມີອັນນັ້ນຕິ ບໍ່ໄດ້ມີຄູ່ມີຄອງຕິ? ບໍ່ມີ. ບໍ່ຈົບດີ. ເອົາ ບໍ່ມີ. ປີນີ້ກໍບໍ່ທັນມີ. ຢ້ານວ່າມີກໍບອກກັນແດ່ໄດ໋. ໂອ້ຍ ອ້າຍກໍຈະບໍ່ກ້າມາຫຼິ້ນນຳ. ເປັນຫຍັງ? ເຈົ້າຢ້ານ ເຈົ້າຢ້ານ ຢ້ານທາງ ທີມງານຊ່ອຍບໍ່ກ້າເຂົ້າ. ວ່າດອກເນາະ ມັນກ່ຽວຫຍັງກັນເຮີ້ຍ. ອັນນີ້ເຈົ້າເວົ້າແຖວຄົນ. ເອົ້າ ທີມງານຊ່ອຍແລ້ວບໍ່ກ້າມາບໍ່? ບໍ່ກ້າມາຫຼິ້ນນຳຜູ້ສາວບັດນີ້. ໂດຍ ຂະໜາດຄົນເປັນຜູ້ສາວແບບຄົນແຖວບ້ານນີ້ເນາະ ເຈົ້າກໍບໍ່ກ້າຊິລົມຊິປາກ. ເອົ້າ ທາງນ້ອງ ຂຶ້ນເຮືອນໃໝ່ແມ່ຕູ້ມື້ນັ້ນກໍມີແຕ່ສອງເອື້ອຍນ້ອງ ແບບໝູ່ ໝູ່ຄົນອື່ນເຂົາເຈົ້າວ່າຈະບໍ່ປາກ ມັນຈະເປັນຈັ່ງໃດ. ກໍມີກັບທາງລຸງເພິ່ນ ແລ້ວກໍທາງອ້າຍເມເພິ່ນເນາະ ມື້ນັ້ນກິນເຂົ້າກັບທາງອ້າຍເພິ່ນ. ເອົ້າ ຈະເປັນຈັ່ງໃດ ມັນແປກໆ ເຂົາເຈົ້າສ້າງທາງນ້ອງຫຼາຍໂພດເດ້. ຊ່າງວ່າແທ້ ເພິ່ນບໍ່ເຂົ້າໃຈບໍ່ເນາະ? ບໍ່ຮູ້ ແບບແຕ່ລະມື້ກໍບໍ່ມີຜູ້ໃດເນາະ ມີແຕ່ທາງອ້າຍເພິ່ນເຂົ້າມາຖ່າຍຄລິບ ແລ້ວກໍແບບຫົວບໍ່ ຍິ້ມບໍ່ ກໍມີແຕ່ທາງອ້າຍເພິ່ນໃນຄລິບຫັ້ນເນາະ ຢູ່. ໂອເຄ ໂອເຄ ກໍຢ່າແຫຼະເນາະ ເຮັດແນວໃດຊະ. ຈັກແນວຊິວ່າແລ້ວ ຕອນນີ້ກໍໄດ້ ໄດ້ເຮືອນໄດ້ຊານຢູ່ ແລ້ວບໍ່ມີໝູ່ຄົບບໍ່? ປານວ່າຜູ້ບ່າວກໍບໍ່ກ້າມາຫຼິ້ນບັດນີ້. ແລະອ້າຍຖາມອັນນີ້ແດ່ໜ້ອຍໜຶ່ງແດ່ ເລື່ອງນາງພັນນີ້ ມັນ ເພາະວ່າກີ້ອ້າຍໄປຖາມລາວແລ້ວ. ວ່າຈັ່ງໃດ? ບໍ່ແຫຼະ ອ້າຍກໍບໍ່ບອກແຫຼະ. ອ້າຍຢາກຮູ້ວ່າມັນຄືກັນບໍ່ກັບລາວເວົ້າ ຕົ້ນປາຍສາເຫດມັນເປັນແນວໃດຫັ້ນນະ ອ້າຍຢາກຮູ້ວ່າ ເພາະວ່າອັນນີ້ອ້າຍບໍ່ຮູ້ອີ່ຫຼີ ວ່າທາງລຸງໜວດອ້າຍກໍບໍ່ໄດ້ໄປຖາມມື້ນະ. ເພິ່ນຊິເຂົ້າຫ້ອງບໍ່? ມາໂລດແມ່ ຍ່າງມາໂລດກໍໄດ້ ມາໂລດ ບໍ່ເປັນຫຍັງ ມາກ່ອນກໍໄດ້ ມາໂລດ ມາໂລດນະ. ໂອ້ຍ ມາພີ້ ມາທາງໜ້າພີ້ກໍໄດ້ ມາໂລດ ມາໂລດ ບໍ່ເປັນຫຍັງ ມາໂລດ ຍ່າງມາໂລດ. ໄດ້ໂລດ ໄປຊະ ມາໂລດນະ ແມ່ຍ່າງຜ່ານມາໂລດ ບໍ່ເປັນຫຍັງ ສະບາຍມາກ ມາໂລດ ມາໂລດ ເຂົ້າໂລດ ເຂົ້າໂລດ ເຂົ້ານອນ ເຂົ້າໂລດ ບໍ່ເປັນຫຍັງ. ນັ້ນລະ ປິດໄວ້ກໍໄດ້ ມັນອັນນັ້ນ ມັນສຽງດັງ. ໂອເຄ ນະ ຕໍ່ ອ້າຍຊິຖາມເລື່ອງອັນ ບໍ່ ອ້າຍຖາມແບບນີ້ກ່ອນກໍໄດ້. ອ້າຍກໍເຫັນນຳຄລິບ ແຕ່ນຳຄລິບລຸງໜວດ ຄືເຫັນເຈົ້າເຫັນຫັ້ນແຫຼະ. ໂດຍ ອ້າຍບໍ່ຮູ້ອີ່ຫຼີວ່າຕົ້ນປາຍສາເຫດມັນເກີດຫຍັງຂຶ້ນຫັ້ນນະ. ເລື່ອງນ້ອງພັນແກງນ້ອງໂຕຫັ້ນ. ເຫັນເພິ່ນໂວກເວກໂວຍວາຍມື້ນັ້ນນະ. ແຕ່ອ້າຍກໍໄປຖາມເພິ່ນຄ່າວໆແລ້ວ ແຕ່ອ້າຍກໍຢາກມາຖາມເຈົ້າອີກວ່າມັນເປັນແນວໃດ. ຕອນແລກໆ ອັນຖາມ ໄປບອກລາວ ລາວຢູ່ເຮືອນໜຶ້ງເຂົ້າ. ໄປບອກວ່າ ນ້ອງພັນເອີຍ ອັນໄປຖ່າຍຄລິບກັບນ້ອງພອນເດີ ທາງລຸງເພິ່ນຫັ້ນຊິຖາມເລື່ອງລົດເລື່ອງລາງ ທາງນ້ອງເພິ່ນເຮັດຫັ້ນເດ້ ກໍທາງນ້ອງພັນເພິ່ນແປງ ແລ້ວກະທາງລຸງເພິ່ນມີອ້າຍຜູ້ໜຶ່ງຝາກເງິນໃຫ້ຄ່ານ້ອງພັນແປງລົດຫັ້ນ ແລ້ວກະຊິຖ່າຍອັນຄລິບອັນຮ່ວມເຂົ້າກັນ ທາງລຸງເພິ່ນວ່າ ຄືເລີຍໄປບອກ ລາວໃຫ້ແຕ່ຄືໄປບອກແລ້ວ ລາວບໍ່ຢາກເຂົ້າອັນກ້ອງລຸງຫັ້ນ FC ດ່າລາວຫຼາຍ ລາວກໍໄຫ້ ບໍ່ຢາກເຂົ້າ. ແລ້ວທາງນ້ອງຄ່ອຍບອກວ່າເຂົ້າໂລດ ວ່າເຂົ້າໄປຂໍໂທດອັນທາງພໍ່ແມ່ພີ່ນ້ອງ ແລະ FC ໝົດທຸກຄົນ ແລ້ວກໍຖ້ານ້ອງເຮັດຜິດເອື້ອຍພອນ ກໍໃຫ້ເຈົ້າຂໍໂທດເອື້ອຍພອນພ້ອມ ຈັ່ງຊີ້ ບໍ່ ລາວວ່າ ບໍ່ໄປພຸ້ນ ໃຫ້ທາງລຸງເພິ່ນມາຖ່າຍຢູ່ພີ້ໂລດ ລາວວ່າ. ແລ້ວທາງນ້ອງກໍໄປບອກລຸງວ່າ ລຸງເອີຍ ນ້ອງພັນຢູ່ເຮືອນ ໄປຖ່າຍ. ທາງລຸງເພິ່ນຂັບລົດໄປຮອດພຸ້ນ ແຕ່ທາງນ້ອງຍ່າງເອົາສອງຄົນເນາະ ໄປຍິນທາງນ້ອງເພິ່ນໄຫ້ ໄຫ້ຕຶກໆຕາຢູ່ຫ້ອງຫັ້ນ. ທາງນ້ອງຄ່ອຍເອີ້ນລົງມາແມ່ ວ່າທາງລຸງເພິ່ນມາແລ້ວເດ້ ທາງລຸງເພິ່ນມາຖ່າຍຄລິບ. ບໍ່ ລາວວ່າ ບໍ່ຢາກຖ່າຍ FC ດ່າຫຼາຍ ລາວວ່າ ກໍໄຫ້ ແຮງໄຫ້ຄືນແກງລົງໂຕນີ້ຊີ້. ທາງລຸງເພິ່ນບໍ່ທັນຊິເວົ້າອີ່ຫຍັງອີ່ຫຍັງຊ້ຳ ເຮົາແກງລົງກ່ອນແລ້ວ. ມີຊ່ຳນີ້ຊື່ໆ. ໂອເຄ. ແລ້ວທາງນ້ອງເພິ່ນວ່າຈັ່ງໃດ ທາງຫຼານເພິ່ນ ນ້ອງພາ ບໍ່ ດຽວອ້າຍຊິເວົ້າສູ່ຟັງ. ໂດຍ ອ້າຍຖາມເຈົ້າກ່ອນ ອັນນ່ະ ເຈົ້າໄປເຮັດລົດຖີບແລ້ວລົ້ມບໍ່? ໂດຍ. ໄປນຳກັນ? ນ້ອງແບບລາວກໍຮຽນຂັບລົດຫັ້ນນະ ແລ້ວເຂົ້າເຮືອນນ້ອງເດ້ ແລ້ວກໍບາດນີ້ອອກໄປ ນ້ອງເປັນຜູ້ຂັບ. ໂດຍ. ໂອເຄ ໂອເຄ. ບັດ ນາງພັນນະຜູ້ຊ້ອນ ໂດຍ ເຈົ້າເປັນຜູ້ຂັບ. ບັດກໍຕອນມາຫັ້ນ ມັນແບັດມັນເບິດ ບາດ ອໍ ແບັດມັນເບິດ. ໂດຍ ນ້ອງໄດ້ເປັນຜູ້ຂັບ. ໂດຍ. ມັນລົ້ມ ມັນລົ້ມແລ້ວກໍບາດນີ້ໂຍມັນບໍ່ໄປ ຕີນມັນບໍ່ໄປ. ໂຍເອົາ. ແລ້ວມັນມີຫຍັງ ເຈົ້າເວົ້າກ່ອນ. ແລ້ວກໍຮອດເຮືອນເຂດນີ້ ແລ້ວກໍລະບອກວ່າ ລຸງ ລະເອີ້ນໃສ່ລຸງ ລຸງ ລົດເຮົາຕາຍແລ້ວ ເອື້ອຍພອນເຮັດຕາຍລົດເຮົາ ລະວ່າແບບນີ້. ແລ້ວກໍໂຍໄປຫາເພິ່ນ ຮອດເດີ່ນ ລາວກໍຈອດປະລົດໄວ້ໃນກາງເດີ່ນ ແລ້ວກໍແລ່ນຂຶ້ນທາງເຮືອນ ແລ້ວກໍໄຫ້ ທາງແມ່ເຕົ້າເພິ່ນວ່າໄຫ້ ນ້ອງກໍມາ ນ້ອງ ໄຫ້. ໂດຍ. ບອກນ້ອງພັນສາກໄວ້ເດີ ລົດ ເອີ້ນເຂົາຊິໄປສ້ອມໃຫ້ແບບນີ້. ເຊົ້າລາວກໍບໍ່ໄດ້ສາກ ບອກໃຫ້ນ້ອງຄຳໄປບອກອີກ ວ່າເຮົາຊິໄປແປງຕອນເຊົ້ານະ ເຮົາໄປຂໍເອົາກຸນແຈລົດ ທາງພໍ່ໂຕເພິ່ນວ່າ ຊິໄປແປງເຮັດຫຍັງ ເອື້ອຍນ້ອງກັນເອງ ວ່າແບບນີ້. ແລ້ວກໍຂໍນຳນ້ອງພັນ ລະບອກນ້ອງພັນຫັ້ນ ພໍ່ໂຕ ໂອເຄ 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 ແລ້ວຕອນນີ້ລົດແປງແລ້ວບໍ່? ແປງແລ້ວ. ໃຜແປງໃຫ້? ເຮົານີ້ໄປແປງ. ເງິນເຈົ້າເອງບໍ່ ຫຼືວ່າເງິນແບບໃດ? ເງິນເບິດເທົ່າໃດ? 120,000. ເບິດແສນປາຍ. ຄືວ່າເງິນຜູ້ໃຫຍ່ຊ່ອຍຄ່າສ້ອມຊະ ເຈົ້າເວົ້າຄືນີ້. ທາງນ້ອງໄປແປງກ່ອນແລ້ວ ແລ້ວ ເອົາໄປແປງກ່ອນແຫຼະ. ໂດຍ. ຜູ້ໃຫຍ່ເພິ່ນຝາກເງິນມາໃຫ້ນຳຫຼັງ ມາຄືນໃຫ້ເຈົ້າ. ໂດຍ. ໂດຍ. ໂອເຄ ໂອເຄ ອັນໄປແປງກ່ອນ ລຸງໜວດຊິຖ່າຍຄລິບມື້ນັ້ນບໍ່? ໂດຍ. ໄປແປງກ່ອນແລ້ວ. ໂດຍ. ແລ້ວບັດນີ້ແຫຼະ ມີຜູ້ໃຫຍ່ຝາກເງິນມາ ແລະລຸງໜວດຢາກໃຫ້ທັງສອງຄົນນີ້ມານັ່ງຖ່າຍຄລິບນຳກັນ ມາເວົ້າເລື່ອງລົດ. ໂດຍ. ແລ້ວເຈົ້າ ລະຫວ່າງນັ້ນເຈົ້າຮ້າຍກັນບໍ່ກັບນາງພັນເຈົ້າ? ບໍ່ໄດ້ຮ້າຍ. ເພິ່ນຮ້າຍເຈົ້າບໍ່? ອ້າຍວ່າມື້ໃດ? ມື້ລົ້ມ ມື້ລົດລົ້ມນະ. ມື້ລົ້ມຫັ້ນ ລາວຍັງຮ້າຍແດ່. ນ້ອງກໍ ໂອເຄ ໂອເຄ ກໍເຂົ້າໃຈ ກໍເຂົ້າໃຈ. ລາວກໍອາດຊິຢ້ານຜູ້ໃຫຍ່ເພິ່ນຮ້າຍແດ່ຊັ້ນຊີ້ ແລ້ວລົດເພິ່ນຊື້ໃຫ້ເນາະ. ກໍຢ່າ ກໍບໍ່ເປັນຫຍັງ. ຄືນ້ອງເພິ່ນເລົ່າໃຫ້ຟັງປະມານນີ້ ໄປຮຽນຂັບລົດນຳກັນ ຢ້ານພີ່ນ້ອງບໍ່ເຂົ້າໃຈ. ນ້ອງເພິ່ນນີ້ຢາກຂີ່ ໄປຮຽນຂີ່ຊື່ໆບໍ່? ເຈົ້າຢາກຂີ່? ຂັບ. ເຈົ້ານະຂັບ ແລະນ້ອງພັນນະຊ້ອນ. ໂດຍ. ໂອເຄ ແລະຂາກັບນະມານະ ເຈົ້ານະເຮັດລົບ ລົ້ມນຳກັນ. ລົ້ມນຳກັນ ລາວກໍເປັນຜູ້ຊ້ອນຄືກັນ. ລາວນະເປັນຜູ້ຊ້ອນ. ໂດຍ. ໂອເຄ ແລະລາວມາຮອດນີ້ແຫຼະ ລຸງໜວດນະຢູ່ນີ້. ໂດຍ. ແລ້ວເຈົ້າຮ້ອງ ລາວນະຮ້ອງ ນາງພັນນະຮ້ອງບອກລຸງໜວດວ່າ ເອື້ອຍພອນເຮັດລົດເຮົາລົ້ມ ເຮັດລົດເຮົາຕາຍແລ້ວ. ແລະເອົາເມືອຈອດໄວ້ບັດນີ້ ແລ້ວກໍແຍກກັນບໍ່ລະຫວ່າງຫັ້ນ ເຈົ້າກັບລາວ? ແຍກກັນ. ແຍກກັນ ເຈົ້າກໍມາຢູ່ເຮືອນເຈົ້າ ລາວກໍໄປຢູ່ເຮືອນລາວ. ແລ້ວເຈົ້າວ່າມື້ອື່ນເອື້ອຍຊິໄປສ້ອມໃຫ້ບໍ່? ໂດຍ. ແລ້ວບັດນີ້ເຈົ້າຊິໄປສ້ອມ ເຈົ້າລະວ່າຊິຕື່ນມາ ເຈົ້າວ່າຊິໄປສ້ອມແລ້ວ ພໍ່ເຖົ້ານະວ່າບໍ່ໃຫ້ໄປສ້ອມກໍຢ່າ ພີ່ນ້ອງກັນເອງບໍ່? ລາວໃຫ້ກະແຈປະໃນເດີພໍ່ຕູ້ ລາວວ່າກະແຈລົດ ວ່າເອື້ອຍພອນຊິໄປສ້ອມລົດ ພໍ່ຕູ້ເພິ່ນວ່າ ເອື້ອຍນ້ອງກັນຊິໄປສ້ອມເຮັດຫຍັງ? ໂອເຄ ໂອເຄ ນາງພັນຫັ້ນວ່າ ເອົາກະແຈໃຫ້ພໍ່ເຖົ້າ. ໂດຍ. ຄັນວ່າເອື້ອຍພອນຊິໄປສ້ອມນະ ມາເອົາຢູ່ນີ້ ແລ້ວພໍ່ເຖົ້າເພິ່ນວ່າບໍ່ໄປສ້ອມກໍຢ່າ ພີ່ນ້ອງກັນ ຂີ່ນຳກັນ. ໂດຍ. ບັດແລ້ວເຈົ້າກໍຍັງໄປສ້ອມໃຫ້ຄືເກົ່າຢູ່. ສ້ອມໃຫ້. ເບິດປະມານແສນປາຍ. 120,000. 120,000 ໂອເຄ ເບິດປະມານ 300 ກວ່າບາດ ບໍ່ແມ່ນ ເບິດປະມານ 200 ຕີໄປປະມານນັ້ນແຫຼະ ພີ່ນ້ອງເອີຍ. ແລະບັດນີ້ທາງຜູ້ໃຫຍ່ເພິ່ນອາດຈະເຫັນຄລິບ ແລະເຫັນຄລິບລຸງໜວດບໍ່? ລຸງໜວດໄດ້ຖ່າຍຄລິບບໍ່? ໄປສ້ອມໄປຫຍັງ? ທາງບ່າວຕູນ ບ່າວຕູນຖ່າຍ ບ່າວຕູນຖ່າຍເຄິ່ງທາງເນາະ. ໂອເຄ ແລ້ວບັດນີ້ນະ ຜູ້ໃຫຍ່ໃຈດີເພິ່ນເຫັນແລ້ວເພິ່ນຝາກເງິນມາຄືນໃຫ້ເຈົ້າ. ໂດຍ. ເທົ່າໃດເພິ່ນຝາກມາ? 200,000. 200,000 ກີບ. ໂດຍ. ປະມານ 300 ບາດນີ້ແຫຼະ ພີ່ນ້ອງ. ແລ້ວບັດນີ້ແຫຼະ ເຈດຕະນາລຸງໜວດມື້ນັ້ນຫັ້ນ ຢາກໃຫ້ນ້ອງພັນນະມາຖ່າຍຄລິບກັບຜູ້ນີ້ ຢາກຖ່າຍຄລິບໃຫ້ເວົ້າແນວໃດກັນບັດນີ້? ໃຫ້ແບບອັນ ລາວຢາກມອບໃຫ້ເຮົາເງິນ ກໍໃຫ້ນ້ອງພັນຢູ່ພ້ອມກັນ. ທາງນ້ອງບອກວ່າ ໃຫ້ຂໍໂທດທາງເອື້ອຍພອນພ້ອມ ແລ້ວກໍຂໍໂທດທາງພໍ່ແມ່ພີ່ນ້ອງ FC ແບບລາວຮ້າຍເດ້ ຖ່າຍຄລິບຕອນນັ້ນ. ໂອເຄ ໂອເຄ. ຖ່າຍຄລິບເວົ້າແຮງ ທາງແມ່ໂຕເພິ່ນບໍ່ໃຫ້ເວົ້າ. ຄວາມໝາຍວ່າ ເຈົ້າຫັ້ນຢາກໃຫ້ນາງພັນຂໍໂທດຜູ້ນີ້. ແມ່ນ. ເພາະວ່າມື້ລົດລົ້ມຫັ້ນລາວຢາກຮ້າຍຜູ້ນີ້. ແມ່ນ. ໂອເຄ ໂອເຄ. ຖ້າເຮັດຈັ່ງໃດກໍເພິ່ນເປັນເອື້ອຍນີ້ກໍໃຫ້ຂໍໂທດ. ເປັນຫຼານເຮັດຜິດເວົ້າຜິດກໍຂໍໂທດຈັ່ງຊີ້. ໃຫ້ຖ່າຍຄລິບຫັ້ນ. ໂອ້ ໂອເຄ. ແຕ່ລາວບໍ່ຢາກເຂົ້າກ້ອງລຸງ. ບໍ່ຢາກເຂົ້າກ້ອງລຸງໜວດ. ແມ່ນ. ພີ່ນ້ອງເພິ່ນດຣາມາ ເພິ່ນດ່າຫຼາຍ. ແມ່ນ. ດ່າລາວຫຼາຍ ລາວກໍຢາກຫຼີກບັດນີ້. ລາວບໍ່ຢາກເຂົ້າກ້ອງ. ລາວບໍ່ຢາກເຂົ້າກ້ອງ. ແມ່ນ. ດ່າລາວເລື່ອງຫຍັງລະບັດນີ້? ບໍ່ຮູ້. ດ່າຕອນໃດ? ລຸງໜວດດ່າ ລຸງໜວດຖ່າຍລາວຕອນໃດ ຈັ່ງວ່າມີຄົນດ່ານ້ອງເພິ່ນ? ປະມານຕອນແປງລົດຫັ້ນເນາະ. ລຸງໜວດຖ່າຍກໍຕອນແປງລົດບ່າວຕູນ. ເອົ້າ ຖ່າຍຕອນເຕືອບຣອກໄງ ຈິດວັນຖ່າຍໄປເລີຍ. ໃຈເຢັນ ມັນຊິຮ້າຍກັນແທ້ໆ ຕິ ອ້າຍມາຖາມ. ໂອເຄ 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 ມັນກະຫຼາຍ ເຈົ້າກໍບໍ່ຢາກຈື່ເນາະ. ທາງລຸງເພິ່ນເຂົ້າມາຖ່າຍ ອັນຕອນນ້ອງພອນຫັ້ນແປງລົດແລ້ວແລ້ວ ແລ້ວທາງພີ່ນ້ອງ FC ເພິ່ນວ່າ ກໍໜ້າຊິວ່າທາງນ້ອງພັນໂພດຕິ ຂີ່ພ້ອມກັນ ແລ້ວບັດໄປແປງໃຫ້ທາງເອື້ອຍພອນ ເພິ່ນໄປແປງຜູ້ດຽວ ຈັ່ງຊີ້ ໜ້າຊິແບບນີ້ ຕອນນັ້ນໜ້າຈະຫຼາຍ. ໂອເຄ. ຂັບລົດອັນລາວຫັ້ນລົ້ມແບບໝົດຄານັ້ນຄານີ້ ລາວຮ້າຍ. ບັດຕອນລາວຮຽນລົດຄືຫັ້ນເດ້ ແບບມັນຂູດມາລົ້ມຂຶ້ນນັ້ນຂຶ້ນນີ້ ເວັນຄືຊິວ່າຫຍັງອ້າຍເອີຍ. ໂອເຄ ໂອເຄ ເຂົ້າໃຈລະ. ເວົ້າຊ່ຳນີ້ ບໍລີກໍຮູ້ແຫຼະ ຄືຄວາມໝາຍພີ່ນ້ອງ FC ເພິ່ນຫັ້ນວ່າ ລົດໄຟຟ້າຫັ້ນຂີ່ນຳກັນ ແລະເປັນຫຍັງຄືຍັງໃຫ້ຜູ້ນີ້ສ້ອມ. ໂດຍ. ຊິປະມານນັ້ນ. ໂດຍ. ແລະບັດນີ້ນາງພັນກໍເລີຍ ໂອເຄ ບໍ່ຢາກເຂົ້າກ້ອງ ຢ້ານພີ່ນ້ອງເພິ່ນເວົ້າໃຫ້. ໂດຍ. ແຕ່ບັດນີ້ນ້ອງເພິ່ນພັດວ່າ ຄືຕອນນາງພັນຫັ້ນຮຽນຂີ່ລົດຈັກຜູ້ນີ້ ແລ້ວມັນກໍມີຮອຍຂູດຮອຍຫວາຍຢູ່ ຜູ້ນີ້ກໍບໍ່ໄດ້ວ່າຫຍັງ ບໍ່ໄດ້ວ່າຫຼານຫັ້ນນະ ແລ້ວກໍບໍ່ໄດ້ໃຫ້ສ້ອມໃຫ້ພ້ອມ ປະມານນັ້ນແຫຼະ. ໂດຍ. ແລ້ວບັດນີ້ອ້າຍກໍໄປຖາມລາວ ອ້າຍກໍມີໃນຄລິບອ້າຍຢູ່ ອ້າຍກໍຊິລົງຄລິບປົກກະຕິຫັ້ນແຫຼະ ລາວກໍວ່າບໍ່ໄດ້ມີຫຍັງ ມີແຕ່ລາວຫັ້ນ ລາວວ່າລາວຢາກຮ້າຍ ລາວຢາກຮ້າຍ ອັນນ່າ ປະມານ 4-5 ເດືອນ ລາວຊິເປັນເທື່ອໜຶ່ງ ລາວ ອາລົມ ອາລົມລາວ ອາລົມຂຶ້ນເອງລາວວ່າ. ອາລີກໍເລີຍບໍ່ໄດ້ຢາກຊອກ ຄັນວ່າໃນເມື່ອວ່າມັນ ອັນນ່າ ເຈົ້າບໍ່ໄດ້ຢາກຮ້າຍເອື້ອຍພອນບໍ່? ອ້າຍກໍຖາມ ເຈົ້າບໍ່ໄດ້ຢາກຮ້າຍລຸງໜວດບໍ່? ບໍ່ໄດ້ມີຫຍັງຜິດໃຈກັນບໍ່? ລາວກໍວ່າບໍ່. ແຕ່ນ້ອງເພິ່ນກໍວ່າ ແຕ່ກໍເວົ້າວ່າກັນ ເວົ້າກິນນີ້ກໍຍອມຮັບວ່າຕົວເອງຜິດ ແຕ່ກໍບໍ່ໄດ້ເວົ້າວ່າຜິດເລື່ອງຫຍັງ ມີແຕ່ເວົ້າວ່າຜິດວ່າຢາກຮ້າຍ. ອ້າຍຖາມວ່າ ແຕ່ນ້ອງກໍຍອມຮັບວ່ານ້ອງນັ້ນຜິດ ເວົ້າຕາມເພິ່ນເວົ້ານຳອ້າຍກິນນີ້ ນ້ອງ ຍອມຮັບຜິດ ທາງແມ່ຕູ້ເພິ່ນບອກ ລູກເອີຍ ຢ່າຍອມຮັບຜິດເດີ ກັນຈັ່ງຊີ້. ກະຢ່າແຫຼະ ມັນໃນເມື່ອມັນເປັນແບບນີ້ແຫຼະ ກະຜູ້ໃຫຍ່ເພິ່ນເດ້ ແມ່ຕູ້ລາວກໍເປັນຜູ້ໃຫຍ່ແລ້ວ ລາວກໍບໍ່ຢາກໃຫ້ລູກຫຼານຜິດກັນ ແຕ່ວ່າ ກະຢ່າແຫຼະພີ່ນ້ອງ ໃນເມື່ອມັນອັນນີ້ແລ້ວກະຢ່າແລ້ວ ບໍ່ໃຫ້ໂກດແຄ້ນກັນແລ້ວ ຊຸມເຈົ້າກະ ຄັນວ່າຢູ່ນຳມັນກັນບໍ່ໄດ້ ກະຕ່າງຄົນຕ່າງຢູ່ແຄ່ນັ້ນແຫຼະ. ບໍ່ຢາກ ມັນກໍບໍ່ໄດ້ ໃຫ້ຄຽດກັນ ມັນເປັນແນວໃດ ມັນເປັນໄປແລ້ວເດ້ ຈັກແນວຊິວ່ານຳແຫຼະ. ບໍ່ ມີແຕ່ອ້າຍກະແນະນຳແຫຼະ ແນວໃດກະຢ່າ ມັນເປັນລະເດ້ ກະບໍ່ໃຫ້ເປັນອີກຫັ້ນນາ. ມັນເປັນແລ້ວ ເຈົ້າຈະເຮັດອີກ ມັນກະຊິເສຍມົກເສຍໃຈໄປເບິດຄູ່ຄົນຫັ້ນແຫຼະ. ມັນແນວມັນນີ້ ມັນກະ ມັນບໍ່ດີບໍ່ງາມຫັ້ນແຫຼະເນາະ ມັນໄດ້ເປັນມາແລ້ວເດ້. ຄືຊຸມອ້າຍຫັ້ນໄປຊ່ອຍມາຫຼາຍຄົນແຫຼະ ມັນກະ ອ້າຍວ່າຄອບຄົວຊຸມເຈົ້ານີ້ວ່າຊິລອດແລ້ວກະຍັງບໍ່ລອດຢູ່ ມັນຍັງມີແນວຢູ່. ຄືຄວາມໝາຍວ່າເພິ່ນສ້າງເຮືອນສ້າງຊານໃຫ້ແຫຼະ ມັນຢາກໃຫ້ເປັນຄົນດີໆແດ່ຫັ້ນນະ ເຈົ້າເຂົ້າໃຈຄວາມໝາຍລາວຫວາ? ໂດຍ ແຕ່ບັດຈັກໜ່ອຍສ້າງເຮືອນຊານແລ້ວປຶບ ມີຂ່າວບໍ່ດີແຫຼະ ປຶບ ມາອີກແຫຼະ ຊີ້ນີ້ ມັນກະ ຜູ້ຊ່ອຍມັນກະບໍ່ ແຕ່ ແບບທາງນ້ອງເພິ່ນບໍ່ເຮັດຈັ່ງຊັ້ນຫັ້ນກະບໍ່ມີບັນຫາ. ແຕ່ອ້າຍກໍບໍ່ໄດ້ໂທດເຈົ້າຫັ້ນນະ ແຕ່ເວົ້າພື້ນວ່າທາງນັ້ນແຫຼະ ອ້າຍກໍບໍ່ໄດ້ເວົ້າດອກ ຄອບຄົວຊຸມເຈົ້າກໍ ກໍເວົ້າພື້ນວ່າ ອັນ ທາງນີ້ກໍແລ້ວແຕ່ ທາງນັ້ນກໍແລ້ວແຕ່ ຄິດວ່າຊິບໍ່ມີແລ້ວຫັ້ນນະ ໂດຍ ກໍຍັງມີແນວມາໃຫ້ອັນນີ້ຢູ່ ແຕ່ກໍຢ່າແຫຼະ ອັນກະຄວາມຢາກຮ້າຍມັນກໍມີຄູ່ຄົນຫັ້ນແຫຼະ ແຕ່ວ່າກໍໃຫ້ອົດເອົາເນາະ ພີ່ນ້ອງເອີຍ ກໍບອກແນະນຳເພິ່ນໄປແລ້ວ ກີ້ນີ້ກໍໄດ້ ວ່າຢ່າໃຫ້ມີອີກເດີນາງເດີ ບອກແລ້ວ ຂ້ອຍເປີດໃຫ້ແລ້ວ ເປີດໃຫ້ແລ້ວ ເປີດລົດບໍ່? ກໍແນວນັ້ນແຫຼະເດີ ໂດຍ ອ້າຍກໍມີແຕ່ຊິເມືອປະແລ້ວ ຢ້ານມັນດຶກດື່ນ ພີ່ນ້ອງ ກໍມາຖາມໄຖ່ເບິ່ງ ກໍຢາກຜິດກັນໜ້ອຍໜຶ່ງກັບນ້ອງເພິ່ນເວົ້າເນາະ ທາງນັ້ນກໍອາດຊິບໍ່ຢາກເວົ້າປານໃດ ຮູ້ສຶກວ່າຕົວເອງຜິດບໍ່ ຫຼືວ່າຈັ່ງໃດ ແລ້ວກໍບໍ່ກ້າເວົ້າບໍ່ ອັນແລກກໍອົດເອົາຫັ້ນແຫຼະເຮີ້ຍ ພີ່ນ້ອງຮັກແພງກັນ ເຮັດແນວໃດ ຕ້ອງອົດ ຈັບມີດຈັບພ້າຢູ່ເນາະ ອົດ ຄອບຄົວຊຸມອ້າຍກໍມີຄືກັນ ເລື່ອງບາດໝາງກັນມັນມີເບິດນັ້ນແຫຼະ ແຕ່ວ່າເຫິງໄປແລ້ວກໍຮັກແພງກັນຄືເກົ່າ ວ່າຢູ່ໃນໃຈຄືເກົ່າ ເອົາ ເຮັດແນວໃດ ມັນບໍ່ສ່ຳພີ່ສ່ຳນ້ອງເຮົາໄດ໋ ແມ່ນຫຍັງກໍບາດເຈັບບາດເປັນນະ ມີແຕ່ພີ່ນ້ອງນີ້ແຫຼະແລ່ນຫາກັນ ເຮັດແນວໃດຊະ ອົດເອົາຫັ້ນແຫຼະ ເຮັດແນວໃດ ໂຕແຮ່ງ ເຈົ້າແຮ່ງເປັນຜູ້ໃຫຍ່ແລ້ວກໍຢ່າແຫຼະ ອົດເອົາ ຫຼານມັນຍັງນ້ອຍຢູ່ ຄືບໍ່ວ່າຫຍັງດອກ ແຕ່ເວົ້າໃຫ້ຖືກກໍຖືກ ຖ້າບໍ່ຖືກກໍຫາຍຄືກັນ ຖ້າແບບວ່າເຮັດຜິດແລ້ວກໍຍອມຮັບຜິດ ແຕ່ເພິ່ນກໍວ່າຍອມຮັບຜິດ ແຕ່ບໍ່ໄດ້ບອກວ່າຜິດຫຍັງ ມີແຕ່ວ່າຜິດຢາກຮ້າຍຊື່ ໆ ຂະໜາດເຮົາແກລ້ງລຸງຕູ້ເດ້ ລຸງຕູ້ເຮັດ ອັນລຸງ ທາງລຸງເພິ່ນເຫັນກັບຕາເລີຍ ລາວຍັງບໍ່ຍອມຮັບຜິດຫັ້ນ ລາວວ່າລາວບໍ່ໄດ້ແກລ້ງຫັ້ນ ລົງມາແຕ່ເຮືອນຈັ່ງໄດ້ໂຕຫັ້ນ ອ້າຍກໍເຫັນຢູ່ກຸ້ນ ຕູ້ດຳ ຈັກຕູ້ໃຜຕູ້ນະບໍ່? ຕູ້ອ້າຍຊື່ ຕູ້ຂ້ອຍບໍ່? ມາຂ້ອຍຖາມນີ້ ລາວວ່າບໍ່ແມ່ນຕູ້ຂ້ອຍ ອ້າຍຄືວ່າຄືຕູ້ອ້າຍ ແຖມມານຳໂທລະສັບວ່າ ລາວວ່າບໍ່ແມ່ນ ລາວວ່າ ຈັກຕູ້ອ້າຍ ຢາກຢ່າໄດ້ຈັ່ງໃດ ມັນຢາກຮ້າຍເວີຍ ໂຢ ຕູ້ໃຜກໍຢ່າເດ້ ເດີ ໄປໄດ້ເຮີ້ຍ ໄປກັນນັ້ນແຫຼະ ເມືອປະກ່ອນເນາະ ພີ່ນ້ອງເອີຍ ມັນໄດ້ເວົ້າແລ້ວ ມັນກໍນີ້ແລ້ວວ່າ ຍາມບໍ່ໄດ້ເຫັນກັນແຕ່ເຫິງແລ້ວເດ້ ເປັນຜູ້ບຸນກິນອີກອະ ຈົນຊິເປັນຊົ່ວໂມງ ນັ່ງເວົ້າກັບນ້ອງກິນອີກອະ ພໍນ້ອງມັນຍົກມືໄຫວ້ກໍ 10 20 ຍົກແລ້ວຍົກອີກຢູ່ ຢູ່ ພີ່ນ້ອງເອີຍເນາະ ກໍດີແລ້ວ ສຳລັບຂ້ອຍວ່າ ຮູ້ສຶກຜິດ ຮູ້ຜິດ ຮູ້ວ່າຜິດແລ້ວກໍຍັງຍອມຮັບວ່າເຈົ້າຂອງຂໍໂທດຫັ້ນນະ ກໍຍັງດີກວ່າຜິດແລ້ວບໍ່ຍອມຂໍໂທດນີ້ກໍ ແມ່ນໆ ກໍຢ່າແຫຼະ ຜິດແລ້ວບໍ່ຍອມຂໍໂທດກໍບໍ່ຄັກປານໃດເນາະ ກໍໂອເຄຢູ່ສຳລັບຂ້ອຍ ແຕ່ ຊີ້ແຫຼະ ຊຸມອ້າຍກໍນຶກວ່າຢູ່ກັນເປັນສຸກແຫຼະ ກໍບໍ່ໄດ້ມາວຸ່ນວາຍແຫຼະ ຄົນຍອມຮັບຜິດກໍ ເຮົາກໍຍ່ອມໃຫ້ໂອກາດ ແມ່ນບໍ່ລະ? ອັນນ່າ ບໍ່ມີໃຜບໍ່ເຄີຍເຮັດຜິດດອກໄປ ເວົ້າຫຼາຍຊິທົວລົງຂ້ອຍອີກ ໂອເຄ ພີ່ນ້ອງ ກໍບໍ່ມີຫຍັງດອກ ຄືບໍ່ລີ ຄືຊຸມອ້າຍມາມື້ນີ້ກໍມາຖາມໄຖ່ເບິ່ງຫັ້ນແຫຼະຫຼາຍ ບໍ່ໄດ້ມີວ່າ ບໍ່ໄດ້ວ່າຊິມາຈັບຜິດຈັບຖືກອີ່ຫຍັງດອກ ກໍມາຖາມເບິ່ງວ່າມັນເປັນຫຍັງ ຄືເຫັນວຸ່ນວາຍກັນຫັ້ນນະ ຄັນບໍ່ມີຫຍັງກໍຊຸມອ້າຍກໍໄປຫາຊ່ອຍເຫຼືອທາງອື່ນນັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ ມັນແລ້ວແລ້ວເດ້ຊຸມເຈົ້າກະ ມີແຕ່ຊຸມເຈົ້າເພິ່ງພາຕົວເອງໄປ ແຕ່ມັນມີເລື່ອງເຮົາກໍຕ້ອງເຂົ້າມາ ພີ່ນ້ອງເພິ່ນຮຽກຮ້ອງມາຫຼາຍແຮງ ຢາກໃຫ້ເຂົ້າມາເບິ່ງວ່າມັນເປັນແນວໃດ ເລື່ອງຈິງມັນເປັນຈັ່ງໃດຫັ້ນນະ ແຕ່ກະຜິດພ້ຽນກັນໜ້ອຍໜຶ່ງ ຈາກທີ່ຜູ້ນັ້ນເວົ້າແບບໜຶ່ງ ຜູ້ນີ້ຢາກເວົ້າອີກແບບໜຶ່ງຢູ່ເນາະ ກະຈັ່ງວ່າກັນ ພີ່ນ້ອງແນວໃດກະຮັກແພງກັນເດີ. ໂດຍ. ພີ່ນ້ອງເອີຍ ໃຫ້ອະໄພກັນຫັ້ນແຫຼະເຮີ້ຍ ອັນໃດກໍໄດ້ ຢູ່ດີມີແຮງພີ່ນ້ອງ ແລ້ວຈັ່ງວ່າກັນເດີ ບາຍບາຍ ເຈີກັນໃໝ່. ໂດຍ ສະບາຍ ໄປແລ້ວ ໂດຍ.